ລູກມີຜູ້ດຽວຫາບໍ່? ມີຜູ້ດຽວ ມີນ້ອງເພິ່ນຜູ້ດຽວຫາບໍ່ ລູກເຈົ້າ? ໂດຍ. ຈັກປີແລ້ວນະລູກເຈົ້ານະ? 2. ສອງແລ້ວໄດ໋ເນາະ? ໂດຍ. ເວົ້າໄດ້ແລ້ວຕິ? ໄດ້ແລ້ວ. ເພິ່ນຢູ່ກັບໃຜນະ? ໃຜ? ລູກເຈົ້ານະ? ຢູ່ຜູ້ດຽວກັນນະ. ໃສເບິ່ງແດ່ໜ້ອຍໜຶ່ງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກໍແວະວຽນມາທາງພີ້ພີ່ນ້ອງເນາະ ມາທາງບ້ານນ້ອງງາມເພິ່ນພີ່ນ້ອງເອີຍເນາະ. ຫຼັງຈາກທີ່ພໍ້ເພິ່ນຕອນນັ້ນພີ່ນ້ອງ ພໍ້ຢູ່ຂ້າງທາງ ແຕ່ກີ້ແຕ່ກ່ອນພຸ້ນແຫຼະພີ່ນ້ອງເນາະ ໄດ້ເອົາເຂົ້າເອົາຫຍັງໃຫ້ເພິ່ນເນາະ ແລ້ວກໍບໍ່ໄດ້ພໍ້ກັນອີກເລີຍພີ່ນ້ອງເອີຍເນາະ. ມື້ນີ້ມີໂອກາດເນາະ ຜ່ານມາທາງນີ້ພີ່ນ້ອງ ກໍເລີຍຊິແວະຫານ້ອງເພິ່ນເນາະ ບໍ່ຮູ້ວ່າເພິ່ນເຮັດຫຍັງຢູ່ຕອນນີ້ພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫານ້ອງງາມເພິ່ນກັນເລີຍພີ່ນ້ອງ ຢູ່ດີມີແຮງຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໄປພີ່ນ້ອງ ໂດຍ. ມາກໍຖືກຈັງຫວະ ນ້ອງເພິ່ນຢູ່ເຮືອນພໍດີເນາະ. ສະບາຍດີເດີນ້ອງເດີ. ບັນຊວນ ບັນຊວນເນາະ. ເອົາໃຫ້ລູກເຈົ້າແດ່ນ້ອງ. ຂະໜົມ ຂະໜົມ ມີຢູ່ຂະໜົມເນາະ ໃຫ້ບັນລ່ອນ. ເພິ່ນບໍ່ໄດ້ເຫັນເພິ່ນແຕ່ເຫິງແຫຼະ ເພິ່ນເປັນຈັ່ງໃດເດ້ເນາະ. ຂໍອະນຸຍາດເດີນ້ອງເດີ. ເນາະ. ອໍ ຢູ່ດີມີແຮງຢູ່ບໍ່? ໂດຍ. ຄຸມື້ນີ້ໄປທາງໃດ? ຫັ້ນແລ້ວເສຍຫຍ້າ. ໃຫ້ໄປເສຍຫຍ້າ. ໂດຍ. ຜົວໄປທາງໃດຊະ? ເຮັດວຽກຈີນ. ບ່າວທິງຫັ້ນໃດ? ໂດຍ. ເຮັດວຽກຈີນບໍ່? ໂດຍ. ລະເຮັດເປັນເມົາ. ເຈົ້າບໍ່ໄດ້ຄ່ອຍເປັນຫຍັງລະຫວາຄຸມື້ນີ້? ໂດຍ. ດີແລ້ວ. ໂດຍ. ລາວໄປແຕ່ເຮັດແຕ່ດົນແລ້ວຜົວເຈົ້າ? ໂດຍ. ເຮັດເປັນເດືອນບໍ່ ຫຼືວ່າແບບໃດເນາະ? ເຮັດເປັນເຮັກຕາ. ເຮັດເປັນເຮັກຕາ ເຮັກຕາໜຶ່ງເທົ່າໃດ? 500,000. ເຮັກຕາລະ 500,000. ໂດຍ. ແບບວ່າທາງຜົວເຈົ້ານີ້ມີຈັກຄົນ ທີມງານລາວ? ແປດ. ມີແປດຄົນ. ໂດຍ. ປູກໄມ້ມິກບໍ່? ທາງປ່າ. ທາງປ່າ. ໂດຍ. ເຂົາເຈົ້າຊິປູກໄມ້ມິກເນາະ? ໂດຍ. ໂອ້ ເຮັກຕາລະ 500,000 ເນາະ? ໂດຍ. 500,000 ນີ້ກໍບໍ່ຮອດ 1,000 ບາດເດ້ເນາະ ເຮັກຕາໜຶ່ງເນາະ. ໄປຫຼາຍຄົນກັບ ໂອ້ ໂຕເນາະ ມື້ໜຶ່ງນີ້ໄດ້ບໍ່ເຮັກຕາໜຶ່ງ? ພໍໄດ້ຢູ່. ເຮັກຕາໜຶ່ງມັນກໍເທົ່າໃດ 6 ໄຮ່ປາຍພຸ້ນເດ້ພີ່ນ້ອງ ຖ້າຢູ່ຝັ່ງໄທເນາະ. ໂດຍ. ໄກບໍ່ຈາກບ່ອນລາວໄປເຮັດ? ໄກ. ຍ່າງໄປບໍ່ ຫຼືຂີ່ລົດຈັກ? ຂີ່ລົດຈັກພໍ. ໂອ້ ຄືມື້ນີ້ນະ ເຈົ້າບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ເອົາລູກຢູ່ເຮືອນ. ເອົາລູກເນາະ. ໂດຍ. ອັນແລ້ວແຕ່ເສຍຫຍ້າ. ຫຍ້າມັນ. ໂດຍ. ງາມບໍ່ມັນ? ຂີ້ຮ້າຍ. ງາມເຕີບບໍ່? ຂີ້ຮ້າຍ. ຂີ້ຮ້າຍ. ໂດຍ. ເຂົ້າເຈົ້າເດ້? ບໍ່ໄດ້ເຮັດ. ອໍ ເຮັດແຕ່ມັນບໍ່? ໂດຍ. ມັນນີ້ ປີກາຍນີ້ໄດ້ເທົ່າໃດ? ໄດ້ 5 ລ້ານ. 5 ລ້ານ. ໂດຍ. ໂອ້ ບໍ່ໄດ້ໃສ່ປຸ໋ຍໃສ່ຫຍັງຕິ? ບໍ່. ບໍ່ໄດ້ຈ້າງເຂົາເຈົ້າດຸດບໍ່? ບໍ່ໄດ້ພອດຫຍັງບໍ່? ບໍ່ ຍັງເຊົ່າດິນເຂົານະ. ເຊົ່າດິນເຂົາເຈົ້າ. ໂດຍ. ບໍ່ມີດິນເຮັດ. ບໍ່ມີດິນເຮັດ ເຊົ່າດິນເພິ່ນເນາະ. ໂດຍ. ປີລະລ້ານຫ້າ. ປີໜຶ່ງລ້ານຫ້າ. ໂດຍ. ໂອ້ ກໍໂອເຄຢູ່ເດ້ເນາະ. ໂດຍ. ເພາະວ່າກໍຖ້າວ່າມັນໄດ້ຫຼາຍກໍຖືວ່າໂອເຄນະພີ່ນ້ອງ. ຈັກໄຮ່ເນາະ? ອັນ ພໍຮູ້ບໍ່ ຈັກເຮັກຕາ? ບໍ່ຮອດ. ບ່ອນເຈົ້າເຮັດນະ ບໍ່ຮອດຕິ? ໂດຍ. ຄະແນນຮອດເຮັກຕານີ້ ໂອ້ ກໍໄດ້ຫຼາຍແລ້ວເນາະ. ໂດຍ. ເປັນແນວໃດຄືບໍ່ເຊົ່າຫຼາຍ? ເພິ່ນບໍ່ມີໃຫ້ເຊົ່າຫຼາຍບໍ່ ຫຼືແນວໃດ? ບໍ່ມີເງິນຕິ? ຢ້ານເຮັດບໍ່ໝົດແຫຼະ. ຢ້ານເຮັດບໍ່ໄຫວ. ໂດຍ. ສອງຄົນເຮັດເນາະ. ໂດຍ. ໜຶ່ງຫາເຮັດວຽກອີກ ຜູ້ດຽວກໍເຮັດ. ຜົວເຈົ້າກໍບໍ່ໄດ້ຢູ່ຊື່ເນາະ. ໂດຍ. ລູກມີຜູ້ດຽວຫາບໍ່? ມີຜູ້ດຽວ ມີນ້ອງເພິ່ນຜູ້ດຽວຫາບໍ່ ລູກເຈົ້າ? ໂດຍ. ຈັກປີແລ້ວນະລູກເຈົ້ານະ? 2. 2 ແລ້ວໄດ໋ເນາະ. ໂດຍ. ເວົ້າໄດ້ແລ້ວຕິ? ໄດ້ແລ້ວ. ເພິ່ນຢູ່ກັບໃຜນະ? ໃຜ? ລູກເຈົ້ານະ? ຢູ່ຜູ້ດຽວກັນນະ. ໃສເບິ່ງແດ່ໜ້ອຍໜຶ່ງ. ອໍ ຫັ້ນເດ້ພີ່ນ້ອງເນາະ. ອອກມາກິນຂະໜົມໄວ້ບັກຫຼ້າໄວ້. ຮ້ອງລູກເຈົ້າມາກິນດູ. ເອົາ ອັນນັ້ນແກ້ວ ມາເອົາຂະໜົມໄວ້ໄວ. ອັນນັ້ນ ນັ້ນນະ. ໃຫຍ່ ໃຫຍ່ແລ້ວພີ່ນ້ອງເອີຍເນາະ. ແລ້ວຢ້ານ. ໂອ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຢາກໃຫ້ເອົາລູກຊາຍອອກມາກະບໍ່ອອກມາເນາະ ລາວຢ້ານເນາະ ລາວບໍ່ເຄີຍເຫັນໜ້າເນາະ. ພີ່ນ້ອງເອີຍເນາະ ໄປ ລາວກິນຂະໜົມແລ້ວພີ່ນ້ອງເອີຍ. ຢ້ານຄົນເນາະນີ້ເນາະ. ປົກກະຕິກໍຢ້ານຄົນແບບນີ້ບໍ່? ໂດຍ. ຄືແບບຄົນມາແຕ່ທາງອື່ນມາຫາກໍຢ້ານແບບນີ້? ໂດຍ. ອໍ ມີແຕ່ຢູ່ກັບພໍ່ກັບແມ່ຫັ້ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເພິ່ນຢ້ານເດ້ພີ່ນ້ອງເອີຍເນາະ. ລ້ຽງງ່າຍຢູ່ລະຫວາ? ງ່າຍຢູ່. ລາວຢານົມແຫຼະ? ບໍ່ໄດ້ກິນນົມແຕ່ເດັກ ແຕ່ນ້ອຍ. ລູກເຈົ້ານີ້ໃດ໋? ໂດຍ. ຢາແຕ່ດົນແຫຼະ. ໂດຍ. ຂ້ອຍ ເຈົ້າເອົາຫຍັງໃຫ້ລາວກິນຊະຂອງມັນ? ບໍ່ໄດ້ກິນຫຍັງ ກິນແຕ່ ບໍ່ໄດ້ກິນຫຍັງ ເຂົ້າ ກິນແຕ່ເຂົ້າໜຽວ. ໂດຍ. ອໍ ແຕ່ໂຕລາວກໍໃຫຍ່ຢູ່ເນາະ. ໂດຍ. ບໍ່ໄດ້ຈ່ອຍໃດ໋ພີ່ນ້ອງເນາະ ຖືວ່າຕຸ້ຍຢູ່. ລາວກິນເຂົ້າແຊບຢູ່ເນາະ. ໂດຍ. ບໍ່ມີອີກບໍ່? ຫຼືວ່າຈັ່ງໃດ? ພໍແລ້ວບໍ່ຜູ້ດຽວ? ຮະ? ບໍ່ ໃນໃຈເຈົ້າຍັງຢາກມີອີກຢູ່ບໍ່ ຫຼືວ່າແນວໃດ? ມີແລ້ວ. ຮະ? ມີແລ້ວ. ຕອນນີ້ມີແລ້ວ? ໂດຍ. ຈັກເດືອນແລ້ວ? ສາມ. 3 ເດືອນແລ້ວ? ໂດຍ. ໂອ້ ກໍບໍ່ຮູ້ວ່າຊິເປັນຜູ້ຍິງຫຼືຜູ້ຊາຍເນາະ ບັດນີ້ເນາະ. ໂດຍ. 3 ເດືອນແລ້ວຕິ? ໂດຍ. ໄປກວດເບິ່ງແລ້ວຄືຮູ້ວ່າ 3 ເດືອນ? ໂດຍ. ອໍ ໝໍບອກວ່າ 3 ເດືອນເນາະ. ບັດນີ້ເປັນຜູ້ຍິງຄືຊິດີເນາະ. ຄົນທີສອງພີ່ນ້ອງເອີຍເນາະ. ຫ່າງກັນປະມານ 2 ປີເນາະ. ໂດຍ. ລູກຄົນກົກເພິ່ນນີ້ ນ້ອງອີ່ຫຍັງນະ ລູກເຈົ້ານີ້ ຊື່ຫຍັງນະ? ໂຊກດີ. ຮະ? ໂຊກດີ. ຊື່ນ້ອງໂຊກດີເນາະ. ໂດຍ. ນ້ອງໂຊກດີ 2 ປີ ບາດນີ້ອອກມາອີກ ບາດນີ້ຊິຊື່ໂຊກຫຍັງເດ້ບາດນີ້? ຮະ? ອໍ ຄືວ່າແຫຼະ ເຮົາກໍບໍ່ໄດ້ພໍ້ກັນກັບເພິ່ນແຕ່ດົນແຫຼະພີ່ນ້ອງ ພໍ້ກັນຕັ້ງແຕ່ຕອນທີ່ວ່ານ້ອງເພິ່ນໄປຫາໜໍ່ໄມ້ພຸ້ນເນາະ. ຈື່ຂ້ອຍຢູ່ຕິ? ໂດຍ. ທີ່ຂ້ອຍເອົາເຂົ້າໃຫ້ຊຸມເຈົ້ານະ. ໂດຍ. ໃຊ່ອັນເຮືອນຄົນທີ່ວ່າໄປນຳກັນກັບເຈົ້າມື້ນັ້ນ? ໂຕນີ້ ເຮືອນໂຕນີ້. ໃຜ? ເຮືອນໂຕພຸ້ນ. ຫຼັງພຸ້ນ? ໂດຍ ຫຼັງພຸ້ນກັບຫຼັງໂຕນີ້. ໂອ້ ຫຼັງສຸດພຸ້ນເນາະ. ໂດຍ. ເຈົ້າໄປທາງໃດຄຸມື້ນີ້? ບໍ່ຮູ້ນຳລາວແຫຼະ. ຢ້ານລາວລ້ຽງຄວາຍ. ໄປລ້ຽງຄວາຍ? ໂດຍ. ໂອ້ ຄວາຍເຂົາເອງບໍ່? ໂດຍ. ໂອ້ ມີຄວາຍຖືວ່າແບບ ໂອ້ ທຳມະດາເດ້ພີ່ນ້ອງ ຫຼາຍໂຕນີ້ກໍໂຕຫຼາຍໝື່ນຊ້ຳ. ເປັນຈັ່ງໃດໄກ່ການາມົ້ງ? ຍັງຢູ່. ຍັງຢູ່ບໍ່? ໂດຍ. ອອກແມ່ແຜ່ລູກ? ໂດຍ. ຫຼາຍແລ້ວ? ໂດຍ. ກໍຖືວ່າໂອເຄຢູ່ເດ້ເນາະ. ໄດ້ລ້ຽງໄກ່ລ້ຽງຫຍັງພີ່ນ້ອງ. ບໍ່ແມ່ນ ໂອ້ ບໍ່ແມ່ນເນາະ ຄິດວ່າໄກ່ລາວສະດອກຮ້ອງອຽບໆຢູ່. ບາງຍາມໃຫຍ່ກໍປໍເນາະ ດົກຂະໜາດເລີຍພີ່ນ້ອງເອີຍເນາະ. ບໍ່ອຶດເລີຍ ໄປເກັບໄປຂາຍເລີຍເນາະນ້ອງເນາະ. ນີ້ພີ່ນ້ອງເອີຍເນາະ ໂອ້ ເປັນຍ່ອຍຢູ່ເນາະ. ປີກາຍນີ້ເປັນຫຼາຍບໍ່ ປີກາຍນີ້? ບໍ່. ບໍ່ເປັນເນາະ. ໂດຍ. ປີນີ້ຖືວ່າໂອເຄເລີຍ ຫຼາຍພີ່ນ້ອງເນາະ. ເຮືອນເພິ່ນກໍ ອໍ ບໍ່ໄດ້ມີອີ່ຫຍັງພີ່ນ້ອງເນາະ. ແບບໂລ່ງໆແບບນີ້ເລີຍເນາະ. ພາກັນນອນ. ອໍ ເອົ້າ ທີ່ນຸ່ງທີ່ນອນຄືບໍ່ເຫັນມີ? ນອນໃນນີ້ຊື່ໆ. ຮະ? ນອນໃນນີ້ຊື່ໆ. ນອນແບບນີ້ຊື່ໆ. ໂດຍ. ບໍ່ ອັນນັ້ນບໍ່? ປົກກະຕິຊຸມເຈົ້ານອນຢູ່ໃສ? ນອນຢູ່ນີ້. ນອນຢູ່ເຮືອນເຈົ້າແຫຼະຕິ? ໂດຍ. ໂລ່ງແຮງອີ່ຫຼີເຮືອນລາວເນາະ ບໍ່ໄດ້ມີອີ່ຫຍັງເລີຍພີ່ນ້ອງເນາະ. ທີ່ນຸ່ງທີ່ນອນກໍອັນນັ້ນ. ຊຸມເຈົ້າເຮັດກິນຢູ່ຕາລ່າງບໍ່? ໂດຍ. ຢູ່ກອງຕາລ່າງພຸ້ນພີ່ນ້ອງເອີຍເນາະ. ໃຊ້ນ້ຳຫຍັງຢູ່ນີ້? ບໍ່ມີນ້ຳພຸ້ນ ໄປຕັກນ້ຳຢູ່ພຸ້ນ. ແຕ່ວ່ານ້ຳປະປາ ບໍ່ມີ ບໍ່ໄດ້ໃຊ້ບໍ່? ໂດຍ ນ້ຳບ່າວຈັນເຮັດໃຫ້ເສຍແລ້ວ. ຮະ? ນ້ຳບ່າວຈັນຊື້ໄດ້ໃຫ້ເສຍແລ້ວ. ໄດ້ເປັນຫຍັງ? ໄດ້ເສຍ. ໄດ້ມັນຕາຍ? ໂດຍ. ບໍ່ໄດ້ເອົາດຶງຂຶ້ນບໍ່? ລະດຶງແລ້ວ. ດຶງແລ້ວມາສ້ອມມັນເປັນແນວໃດ? ນ້ຳບໍ່ຂຶ້ນເດ້. ບໍ່ໄດ້ຊື້ເຄື່ອງໃໝ່ບໍ່? ບໍ່ ບໍ່ມີເງິນ ກໍເລີຍຕັກ. ແຖວນີ້ເຂົາເຈົ້າເຈາະນ້ຳສ້າງ ຫຼືວ່າເຂົາເຈົ້າຂຸດເອົາ? ລາວເຮັດຫ້ອງນ້ຳຊື່ ໆ. ຮະ? ຫ້ອງນ້ຳຊື່ ໆ. ເອົາ ຫ້ອງນ້ຳນັ້ນນະ? ໂດຍ. ໂອ້ ຂ້ອຍແນມໄປ ຂ້ອຍຄິດວ່ານ້ຳສ້າງ ບໍ່ແມ່ນເນາະ. ຫ້ອງນ້ຳໂຄງການໃຫ້ນະ. ເຈາະແຖວນີ້ເທົ່າໃດນ້ຳ? ບໍ່ຮູ້. ປະມານ 10 ປາຍລ້ານພຸ້ນເນາະ. ໂດຍ. ຊຸມເຈົ້າກິນນ້ຳໃສຊະ ເຂົ້າມານີ້? ນ້ຳຫ້ວຍ. ກິນນ້ຳຫ້ວຍ? ໂດຍ ໄປຕັກຢູ່ພຸ້ນ. ຍາມນີ້ມັນກິນໄດ້ຢູ່ບໍ່ເນາະ? ມັນບໍ່ຂຸ່ນບໍ່ ເວົ້າບໍ່? ບໍ່ໄດ້ ກໍບໍ່ມີນ້ຳກິນ. ເອົາມາຕົ້ມກິນຢູ່ບໍ່? ບໍ່ ກິນເລີຍ. ບໍ່ ກິນແບບບໍ່ໄດ້ຕົ້ມເລີຍເນາະ? ໂດຍ. ໃຊ້ນ້ຳມັນເປັນແບບໃດເນາະ? ທີ່ວ່າຊຸມເຈົ້າກິນນະ ໃຊ້ອັນນີ້ນະ? ໂດຍ. ອັນນີ້ບໍ່ນ້ອງ? ໂດຍ. ໃສຄືບໍ່ເຫັນມີນ້ຳ ທີ່ວ່າອັນເປີດໄວ້ນີ້ບໍ່? ໂດຍ. ເຈົ້າກິນນ້ຳຕົວນີ້ບໍ່? ອໍ ພີ່ນ້ອງເອີຍເນາະ ໃສ ບໍ່ເຫັນດອກ ຄະແນນບໍ່ຍິນເນາະ ມັນກໍໃສຢູ່ເນາະ. ແມ່ນຫຍັງຄືເປີດປະໄວ້ແບບນີ້ເລີຍເນາະ? ບໍ່ຢ້ານຍຸງລົງໄຂ່ໃສ່ບໍ່? ນ້ອງບໍ່ຊອກຖິ້ມໝົດອັນນັ້ນນະ. ຮະ? ໝົດ ນ້ອງບໍ່ຊອກຖິ້ມໝົດ ຢູ່ໃສຢູ່ໃສ. ເປັນແບບໃດເກາະ? ອ້າຍບໍ່ຮູ້. ບໍ່ ອັນຝາມັນໄປທາງໃດເບິດ ອ້າຍວ່າ? ນ້ອງບໍ່ຊອກຖິ້ມ. ນ້ອງເຈົ້າແກລ້ງຖິ້ມ? ໂດຍ. ເອົາ ບັດພໍເຮົາໄປຫານ້ຳມາໃຊ້ ມັນໄດ້ຊິໄດ້ອັນນັ້ນຊະ ມັນກໍບໍ່ຄັກແຫຼະເນາະ. ໂອ້ ເພິ່ນໄປຕັກນ້ຳຫ້ວຍພຸ້ນມາກິນ ພີ່ນ້ອງເອີຍເນາະ. ຄິດວ່າເພິ່ນກິນນ້ຳບາດົງບາດານຊະດອກ ບໍ່ແມ່ນເນາະ. ນ້ຳບາດານແຖວນີ້ເຈາະຄືຊິຍາກຢູ່ ຂ້ອຍຄິດວ່າ. ນ້ຳມັນກໍບໍ່ ຢາກຢູ່ເລິກແດ່ແຫຼະ ຄິດວ່າ. ຫ້ອງນຸ່ງຫ້ອງນ້ຳມີຮຽບຮ້ອຍ? ບໍ່ໄດ້ເຮັດ. ຍັງບໍ່ໄດ້ເຮັດບໍ່? ໂດຍ. ທໍ່ຍັງເອົາລົງແລ້ວ? ເອົາລົງແລ້ວ. ລົງແລ້ວຮຽບຮ້ອຍ ແຕ່ວ່າກໍຍັງບໍ່ໄດ້ອັນນັ້ນເນາະ ຍັງບໍ່ໄດ້ກໍ່ຊື່ເນາະ. ໂດຍ. ຍັງໄປເຂົ້າຫ້ອງນ້ຳຢູ່ປ່າຢູ່? ໂດຍ. ປ່າແຖວນີ້ມັນກໍເບິດແລ້ວຫວາ? ບໍ່ຄ່ອຍມີແລ້ວຕິ? ຢູ່ພຸ້ນແຫຼະ ໄປຢູ່ພຸ້ນ. ໜໍ່ໄມ້ພີ່ນ້ອງເອີຍເນາະ ຂ້າງໜ້ານະເປັນຂອງໃຜ ເພິ່ນເອົາມາຂາຍ? ຂອງແມ່. ຂອງແມ່ເຈົ້າບໍ່? ໂດຍ. ເອົາໄປຫາຄູ່ມື້ບໍ່ແມ່ເຈົ້າ? ໂດຍ. ຂາຍແລ້ວຊື້ເຂົ້າ? ໂດຍ. ຊຸມເຈົ້າກິນເຂົ້າໃສຊຸຄູ່ມື້ນີ້? ຊື້ເອົາ? ໂດຍ. ອໍ ສອບເທົ່າໃດທາງນີ້ເນາະ? 600,000. 600,000 ປາຍເນາະ. ໂດຍ. 650,000 ປະມານນັ້ນແຫຼະພີ່ນ້ອງ. ເຮົາກໍເບິດແລ້ວ ເຂົ້າຕິດລົດພີ່ນ້ອງເອີຍເນາະ. ບໍ່ມີແລ້ວເນາະ. ມື້ນັ້ນກໍແຈກເພິ່ນຄົນລະຖົງລະຖົງພີ່ນ້ອງເອີຍເນາະ. ມື້ກ່ອນໆກໍເອົາໃຫ້ຄອບຄົວນ້ອງອັນນັ້ນ ນ້ອງໃໝ່ເພິ່ນພີ່ນ້ອງ ຢູ່ບ້ານກຽງຈອງພຸ້ນ ສອບສຸດທ້າຍເລີຍຫັ້ນນະເນາະ. ກໍມີແຕ່ໝີ່ນີ້ແຫຼະເນາະ ໝີ່ກັບຂະໜອກຂະໜົມ ໃຫ້ນ້ອງງາມເພິ່ນເນາະ. ໂອ້ ມີນ້ອງແລ້ວເຈົ້າເນາະ. ມາອີກຮອບໜ້ານີ້ ຄອດແລ້ວບັດນີ້ເນາະ. ຕອນນັ້ນເຈົ້າຄອດຢູ່ໃສນະ? ຢູ່ໂຮງໝໍບໍ່? ໂດຍ. ຍາກບໍ່ນ້ອງ ຕອນນັ້ນຄອດຄົນແລກ? ໂດຍ. ຄົນທີສອງນີ້ຊິເປັນຈັ່ງໃດແລ້ວເນາະ? ກໍລະວັງເອົາແຫຼະຊ່ວງນີ້ເນາະ ເພາະວ່າມັນເດັກນ້ອຍຍັງໂຕນ້ອຍໆເນາະ. ໂດຍ. ຫາກໍ 3 ເດືອນໜຶ່ງເດ້ພີ່ນ້ອງ. 3 ເດືອນນີ້ໂຕນີ້ຈັກຊິໃຫຍ່ສ່ຳໃດແຫຼະ ໂຕຄົນນີ້ພີ່ນ້ອງ. ຄືຊິບໍ່ໃຫຍ່ປານໃດຕິເນາະ. ໃນໃຈເຈົ້າຢາກໄດ້ຜູ້ຍິງຫຼືຜູ້ຊາຍ? ໄດ້ຜູ້ຍິງ. ໄດ້ຜູ້ຍິງ. ໂດຍ. ຂໍໃຫ້ສົມຫວັງ ໃຫ້ໄດ້ຜູ້ຍິງເນາະ. ເພິ່ນກໍສຸຂະພາບຄືບໍ່ຄືເກົ່າແລ້ວ ເພິ່ນກໍແຂງແຮງກວ່າເກົ່າແລ້ວ. ຕອນນັ້ນທີ່ເຂົ້າມາແລກໆນະ ເພິ່ນກໍຜອມພີ່ນ້ອງເນາະ. ຊ່ວງນັ້ນແບບສຸຂະພາບກໍບໍ່ດີແດ່ເນາະ ຕອນນັ້ນເນາະ. ໂດຍ. ຄຸມື້ນີ້ໄຄແດ່ ຄຸມື້ນີ້ມີລູກອີກແລ້ວພີ່ນ້ອງ ນ້ອງງາມເນາະ. ບ່າວທິງເປັນພໍ່ຄົນທີສອງພີ່ນ້ອງເນາະ ລູກເພິ່ນ. ກໍບໍ່ໄດ້ພໍ້ຜົວເພິ່ນກໍດົນພໍສົມຄວນ ເປັນປີປາຍ 2 ປີແລ້ວເດ້ ບໍ່ໄດ້ພໍ້ກັນກັບບ່າວທິງເພິ່ນນີ້. ແຕ່ເຂົ້າມາກັບບ່າວຕຽງຊຸດນັ້ນພຸ້ນ ຊ່ວງນ້ອງງາມໄປເຂົ້າໂຮງໝໍພຸ້ນແຫຼະພີ່ນ້ອງເນາະ. ກໍບໍ່ໄດ້ຄ່ອຍໄດ້ໄປໂຮງໝໍແລ້ວວ່າຄຸມື້ນີ້. ແຂງແຮງດີ. ໂດຍ. ໝໍວ່າຈັ່ງໃດລູກ ແຂງແຮງບໍ່? ຢູ່ໃນທ້ອງ ບໍ່ໄດ້ກວດ. ມີແຕ່ເອໂກຊື່? ບໍ່ ກວດແຕ່ນ້ຳຍ່ຽວ. ເຂົາວ່າ 3 ເດືອນ. ເອົ້າ ຄືຮູ້ວ່າ 3 ເດືອນ? ໂອ້ 3 ເດືອນ ບໍ່ໄດ້ມາ 3 ເດືອນ. ເຈົ້າວ່າ ເຈົ້າຮູ້ໄດ້ວ່າ 3 ເດືອນ? ໂດຍ. ສັງເກດເອົາເອງ. ໂດຍ. ເອົາ ຕ້ອງໄປກວດເບິ່ງໄດ໋ ຈັ່ງຊິຮູ້ ພີ່ນ້ອງເອີຍເນາະ ຊິຮູ້ວ່າທ້ອງແທ້ຫຼືບໍ່ແທ້. ແຕ່ກໍຂຶ້ນແມ່ນບໍ່? ໂດຍ. ກວດເບິ່ງຫັ້ນໃດ໋. ໂດຍ. ອໍ ໂອ້ ພີ່ນ້ອງເອີຍເນາະ ຕອນທ້ອງອັນລູກຄົນແລກເດ້ ໂຊກດີເປັນແບບໃດ? ບໍ່ໄດ້ກວດ. ຄືກັນບໍ່? ບໍ່ໄດ້ກວດບໍ່? ໂດຍ. ເອົ້າ ຄືຮູ້ຊະບັດນີ້? ທ້ອງມັນໃຫຍ່. ທ້ອງໃຫຍ່ເອງ. ໂດຍ. ບໍ່ຮູ້ເລີຍເນາະ ບໍ່ຮູ້ເລີຍວ່າເຈົ້າຂອງທ້ອງຕິ. ຕອນນັ້ນເຈົ້າອາຍຸເທົ່າໃດຊະເນາະ? ບໍ່ຮູ້ຄືກັນນະ. ຕອນເຈົ້າເອົາຜົວຫັ້ນໃດ? ໄດ້ປະມານ 15. ປະມານ 15. ໂດຍ. ທ້ອງກໍຍັງບໍ່ຮູ້ວ່າຕົວເອງທ້ອງເນາະ. ບັດນີ້ກໍສັງເກດເບິ່ງເອງນີ້ເນາະ. ອ້າຍຄິດວ່າເຈົ້າໄປກວດຢູ່ໂຮງໝໍມາແລ້ວຊະດອກວ່າ ບໍ່ແມ່ນເນາະ. ກວດດ້ວຍຕົວເອງເນາະ. ໂດຍ. ພີ່ນ້ອງເອີຍ ເອົ້າ ໂອເຄຊະພີ່ນ້ອງເອີຍເນາະ ມື້ນີ້ກໍແວະວຽນມາຢ້ຽມຢາມຖາມຂ່າວນ້ອງເພິ່ນພີ່ນ້ອງເນາະ. FC ຄືຊິຍັງຈື່ນ້ອງເພິ່ນໄດ້ຢູ່ຕິເນາະ ນ້ອງງາມ ຕອນນີ້ເປັນຄຸນແມ່ລູກສອງແລ້ວພີ່ນ້ອງເນາະ ຢູ່ໃນທ້ອງນີ້ ກະຂໍໃຫ້ເພິ່ນມີໂຊກມີລາບມີໄຊເນາະ ມາເກີດນຳກໍໄດ້ເນາະ ໃຫ້ສຸຂະພາບແຂງແຮງເນາະ ທັງແມ່ແລະລູກເດີນ້ອງເດີ. ໂດຍ. ປີນີ້ອາຍຸເທົ່າໃດປີນີ້? ບໍ່ຮູ້. ເຈົ້າຫາໄດ້ ບໍ່ໄດ້ນັບ. ຮອດບໍ່ 20? ບໍ່ຮູ້ຄືກັນນະ. ພີ່ນ້ອງຈັກຄົນຊະ? ຫ້າ. ເຈົ້າເປັນຄົນທີເທົ່າໃດ? ຄົນທີສາມ. ຄົນທີສາມ ໜ້າຊິຫວ່າງປະມານ 19 ຫາ 20 ນີ້ມັ້ງ ເຂົາວ່າເນາະ. ໂດຍ. ເບິ່ງໜ້າຕາລາວ ເພາະວ່າບໍ່ຮູ້ເດ້ວ່າອາຍຸເທົ່າໃດເນາະ. ພໍ່ແມ່ບໍ່ໄດ້ຈົດບໍ່ໄດ້ແຕ້ມມ້ຽນເນາະ ບໍ່ຮູ້ແຫຼະພີ່ນ້ອງ ວ່າເກີດວັນຫຍັງວັນຫຍັງກໍໄດ້ ບໍ່ຈັກເລີຍ. ໄປຊະ ອ້າຍໄປປະເລີຍເດີ. ໂດຍ. ໄວ້ພໍ້ກັນໃໝ່ເດີ. ໂດຍ. ມື້ໜ້າມື້ໃນ ດຽວແວະວຽນມາຢ້ຽມນ້ອງໂຊກ ຊິຊື້ຂະໜົມແຊບໆມາຝາກເພິ່ນອີກພີ່ນ້ອງເອີຍເນາະ. ມື້ນີ້ກິນເຂົ້າແລ້ວບໍ່? ກິນແລ້ວ. ແຕ່ວ່າຍັງບໍ່ກິນກະລວກໝີ່ນີ້ແຫຼະເນາະ. ໂດຍ. ເອົາ ໄປເລີຍເດີນ້ອງງາມເດີ. ໂດຍ. ເອົາ ສະບາຍດີເດີ. ພີ່ນ້ອງເອີຍເນາະ ໂອເຄພີ່ນ້ອງເນາະ ຕອນນີ້ກໍລົງຈາກເຮືອນນ້ອງງາມ ເຮືອນນ້ອງທິງແຫຼະພີ່ນ້ອງເອີຍເນາະ. ເພິ່ນມາລອບນີ້ເພິ່ນມີນ້ອງແລ້ວພີ່ນ້ອງເອີຍເນາະ. ໂອ້ ລູກເພິ່ນກໍໃຫຍ່ແຫຼະເນາະ ຜູ້ຊາຍ ພີ່ນ້ອງ. ເພິ່ນກໍຢ້ານ ຢ້ານພີ່ນ້ອງ ເຮົາບໍ່ຢາກອອກຄລິບນຳ ໄປລີ້ຢູ່ ພີ່ນ້ອງເນາະ ເພິ່ນລີ້ເລີຍເດ້ ເດ້ ເຫັນບໍ່ພີ່ນ້ອງ ນັ້ນໆ ເພິ່ນຢ້ານພີ່ນ້ອງ ເພິ່ນບໍ່ເຄີຍເຫັນຄົນເນາະ. ໄປ ພໍ້ກັນໃໝ່ພີ່ນ້ອງ ສຳລັບຄລິບນີ້ໄປແລ້ວ ສະບາຍດີ ແລະ ສະຫວັດດີເດີ ພໍ້ກັນໃໝ່ ຂອບຄຸນຫຼາຍໆທີ່ຕິດຕາມພີ່ນ້ອງ.